ຍິ່ງຢູ່ໄປດົນ ຍິ່ງຮູ້ເລິກເຊິ່ງວ່າປະກັນນີ້ມີຄວາມສຳຄັນ ແລະ ປະກັນນີ້ເຮັດໜ້າທີ່ໄດ້ຫຼາຍຢ່າງ. ປະກັນເຮັດໜ້າທີ່ຫຍັງແດ່? ຕົວຢ່າງເຊັ່ນ ປະກັນເຖິງບໍ່ແມ່ນເຈົ້າຂອງໂຮງຮຽນ, ແຕ່ສາມາດຈ່າຍຄ່າໂຮງຮຽນໃຫ້ເດັກທີ່ກຳລັງຮຽນ ແລ້ວເກີດໂຊກຮ້າຍ ຫາກເຂົາສູນເສຍພໍ່ ຫຼື ແມ່ຜູ້ທີ່ຫາລາຍໄດ້ຈາກໄປກ່ອນ. ຖ້າເຂົາໄດ້ເຮັດປະກັນເອົາໄວ້ດ້ວຍຈຳນວນເງິນທີ່ພຽງພໍສຳລັບການຢູ່ກິນຂອງຄອບຄົວຂອງລູກທີ່ຍັງຮຽນໜັງສື, ເງິນປະກັນນັ້ນລະຈະເປັນຕົວໄປແກ້ໄຂບັນຫາໃຫ້ລູກໄດ້ມີອະນາຄົດ, ມີຄ່າຮຽນຕໍ່ໄປໄດ້. ໜ້າທີ່ອັນທີສອງ, ປະກັນບໍ່ໄດ້ແມ່ນເຈົ້າຂອງໂຮງໝໍ, ແຕ່ສາມາດຈ່າຍຄ່າໂຮງໝໍ, ຄ່າປິ່ນປົວ, ຄ່າຢູກຄ່າຢາຕ່າງໆແທນໄດ້ ຖ້າຫາກຜູ້ນັ້ນໄດ້ເຮັດປະກັນໄວ້. ບໍ່ວ່າຄ່າປິ່ນປົວຈະອອກມາເທົ່າໃດ, ຈະຫຼາຍປານໃດ, ຈະເປັນໂລກພະຍາດທຳມະດາ ຫຼື ເປັນໂລກພະຍາດຮ້າຍແຮງຕ້ອງໃຊ້ເງິນຫຼວງຫຼາຍປານໃດກໍຕາມ, ປະກັນສາມາດຈ່າຍຄ່າປິ່ນປົວ, ຄ່າໂຮງໝໍ, ຄ່າຢູກຄ່າຢາຕ່າງໆແທນໄດ້. ໜ້າທີ່ອັນທີສາມ, ປະກັນບໍ່ໄດ້ແມ່ນເຈົ້າຂອງທະນາຄານ, ບໍ່ໄດ້ແມ່ນເຈົ້າຂອງສະຖາບັນການເງິນ, ແຕ່ສາມາດທີ່ຈະປົດໜີ້ໃຫ້ໄດ້ ຖ້າຫາກເກີດກໍລະນີວ່າຜູ້ທີ່ກູ້ເງິນຈາກທະນາຄານເກີດໂຊກຮ້າຍຈາກໄປກ່ອນ, ແຕ່ໄດ້ເຮັດປະກັນເອົາໄວ້. ປະກັນຈະເຮັດໜ້າທີ່ໃນການໄປຈ່າຍໜີ້ສິນຕ່າງໆແທນຜູ້ທີ່ກູ້ຢືມນັ້ນໄດ້. ໜ້າທີ່ອັນຕໍ່ມາ, ປະກັນບໍ່ໄດ້ແມ່ນອົງການສັງຄົມສົງເຄາະ, ແຕ່ສາມາດຊ່ວຍດູແລທ່ານໃນຍາມທີ່ທ່ານແກ່ຊະລາ, ໃນຍາມທີ່ທ່ານບໍ່ສາມາດຫາລາຍໄດ້ໄດ້. ຫາກຄົນນັ້ນໄດ້ວາງແຜນເຂົ້າປະກັນໄວ້ຕັ້ງແຕ່ຕອນທີ່ລາວຍັງມີຄວາມສາມາດຫາລາຍໄດ້, ໃນເມື່ອເຖິງຍາມກະສຽນ, ປະກັນຈະເປັນຜູ້ຈ່າຍຄືນໃຫ້ໃນຍາມແກ່ຊະລາ ຫຼື ໃນຍາມຊີວິດບັ້ນປາຍ, ເຮັດໃຫ້ຊີວິດບໍ່ລຳບາກ, ຍັງມີເງິນກິນ, ຍັງມີເງິນໃຊ້ໄປຕະຫຼອດ. ນີ້ແຫຼະປະກັນເຮັດໜ້າທີ່ໄດ້ຫຼາຍຢ່າງກວ່າທີ່ທ່ານຄິດ. ຢ່າມອງຂ້າມ, ຢ່າຖືເບົາເລື່ອງການວາງແຜນກັບປະກັນ. ທຸກຢ່າງແມ່ນເພື່ອປ້ອງກັນບັນຫາ, ປ້ອງກັນອະນາຄົດທີ່ເຮົາບໍ່ສາມາດຮູ້ໄດ້. ຖ້າເຮົາບໍ່ເຂົ້າປະກັນ, ບັນຫາເກີດຂຶ້ນກໍຕ້ອງໄດ້ໃຊ້ເງິນ, ຕ້ອງໄດ້ຈ່າຍເງິນຢ່າງຫຼີກລ່ຽງບໍ່ໄດ້ຢູ່ດີ. ນີ້ລະຄືຄວາມຈຳເປັນ, ຄວາມສຳຄັນໃນການມາວາງແຜນກັບລະບົບປະກັນ. ຫາກທ່ານໃດສົນໃຈເລື່ອງປະກັນ, ກໍສາມາດຕິດຕໍ່ມາສອບຖາມ ຫຼື ປຶກສານຳຂ້າພະເຈົ້າໄດ້.